ກະສໍຢູ່ວັດ ດົກຂະໜາດ. ນ້ອງໂຕກຽວເຂົ້າໄປກ່ອນແລ້ວພີ່ນ້ອງ. ປ້າ ໝາກມ່ວງດົກຂະໜາດປີນີ້. ໝາກມ່ວງຢູ່ວັດ ມີໝາກມ່ວງໄຂ່ນຳ ແລ້ວກະໝາກມ່ວງກະສໍ. ປ້າ ສາມຕົ້ນໃນພຸ່ມດຽວກັນ ໝາກມ່ວງຫັ້ນນະ ສາມຕົ້ນເນາະ ສາມຕົ້ນເລີຍ. ປ້າ ຢູ່ພຸ້ນກະດົກ ຫຼາຍຕົ້ນເລີຍເນາະ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ. ມື້ນີ້ກໍລົງມາຈັງຫັນຕອນເຊົ້າກັບເອື້ອຍຈີເນາະ. ໝາກມ່ວງກະດົກແຮງພີ່ນ້ອງ ຕອນເຊົ້າ. ໃຫ້ແຈກຈ່າຍໃຫ້ແຂກໃຫ້ພີ່ໃຫ້ນ້ອງໃຫ້ລູກໃຫ້ຫຼານມາຢູ່ໃນງານເຮົາແຫຼະ. ແລ້ວກໍອັນນັ້ນໝາກມ່ວງ ແລ້ວກໍພິເສດພິເສດກໍ ແລ້ວເຮົາຈະໄປເບິ່ງເນາະ ຕົ້ນນະ. ແລ້ວກໍເພິ່ນສະຫະລັດຄືກັນເນາະ ທີ່ມາບໍລິຈາກປັດຈຸປັດໄຈ. ຍ່າຈ້ອຍກຳລັງອະນາໄມ. ແລ້ວກໍມີຄວາມຮູ້ຄວາມສາມາດເນາະ ທີ່ເປັນສະພານບຸນໃຫ້ແກ່ບ້ານເຮົາໄດ້. ຕອນນີ້ພໍ່ເກເພິ່ນກໍປະກາດພີ່ນ້ອງ ປະຊາສຳພັນ. ສະບາຍດີ ສະຫວັດດີເດີພີ່ນ້ອງ. ຕອນນີ້ສາວມີກະຕາມນ້ອງສາວລົງມາວັດ ມາຈັງຫັນເຊົ້າເນາະ. ມື້ນີ້ຫາໜາວໜາວພີ່ນ້ອງເອີຍ. ມື້ນີ້ນ້ອງຕັ້ງໃສ່ເສື້ອໜາເລີຍເນາະພີ່ນ້ອງ. ແມ່ເສື້ອສາວວັນນີ້ ກາມູ ຊຸດກາມູ. ສວຍເລີຍ. ທາງຍ່າຈ້ອຍກຳລັງກວາດໃບໄມ້ຢູ່. ເອົາລົງມານຳຫຼັງຄຸນຍາຍພີ່ນ້ອງ ຄຸນຍາຍສອງ ຄຸນຍາຍລົງມາເອົາອັນກະໂຕກກັບຖ້ວຍພີ່ນ້ອງ. ນານແລ້ວສາວມີບໍ່ເຫັນເນາະ ກໍເລີຍຊິຕາມເພິ່ນລົງມາ ຕາມຄຸນຍາຍລົງມາ. ປ້າ ພີ່ນ້ອງເອີຍ ໝາກມ່ວງດົກຂະໜາດເລີຍຕົ້ນນີ້. ໝາກມ່ວງກະສໍບໍ່ ຫຼືໝາກມ່ວງຫຍັງເນາະອັນນີ້? ດົກຂະໜາດເລີຍ. ຢູ່ໃນວັດນີ້ກະມີໝາກມ່ວງຫຼາຍຕົ້ນເລີຍ ປີນີ້ກະ ໂອ້ ດົກຄັກຂະໜາດ. ບໍລິເວນວັດຮົ່ມລື່ນເຢັນດີ. ຄຸນຍາຍເພິ່ນຍັງໄຂປະຕູບໍ່ໄດ້ບໍ່ ຫຼືແນວໃດ? ເບິ່ງດູ ອໍ ໄດ້ແລ້ວ. ຄຸນຍາຍມາເອົາຖ້ວຍ ໄດ້ແລ້ວພີ່ນ້ອງ. ຕາມຄຸນຍາຍລົງມາເບິ່ງ ເອົາຖ້ວຍ. ຕອນນີ້ຫັ້ນ 7 ໂມງປາຍໜ້ອຍໆເນາະ ຕອນນີ້ແດດຍັງບໍ່ທັນອອກຄັກ. ໝາກກະຖິນເພິ່ນກະ ພີ່ນ້ອງ ກຳລັງເປັນໝາກອ່ອນ ໝາກແກ່ກະມີ. ຜັກສວນຄົວ ດອກໄມ້ເນາະ ຍ່ານ້ອຍເພິ່ນມັກປູກຂະໜາດ. ຕອນນີ້ນ້ອງໂຕກຽວກັບຄຸນຍາຍກຳລັງອັນແຕ່ງພາເຂົ້າ ຈັດອາຫານໃສ່ກະໂຕກພີ່ນ້ອງ. ຕົ້ມຫອຍ. ຂອງເຮົາຢູ່ທີ່ ມັນຄືບໍ່ມີຕີນໃຫຍ່. ໂອ້ ຖ້ວຍວັດໄດ້ລະ. ມີໜຶ່ງກະປູ ໃສ່ສອງ ໃສ່ສອງຢ່າງ. ຂອງມັນນ້ອຍເນາະ ອັນນີ້ແມ່ເຈັບເຂົາໄປເຮັດ ເຂົາກໍໄດ້ບໍ່ຈັກເຮັດ ແຕ່ກໍຄົວເອົາ ແລ້ວບໍ່ໄດ້ຄົວນ້ຳມັນເດ້. ແຈ່ວໃສ່ນຳກັນໄດ້ ກັນກໍໄດ້ເນາະ ແຈ່ວບໍ່ເປັນ ໄດ້ແຫຼະ ແຈ່ວ. ຜັກໜຶ້ງລະ ຜັກໜຶ້ງກັບຊີ້ນແຫ້ງ. ມາໄວໆ ເນາະ ໄປຊື້ເຂົ້າໄປກັນ ໄວໆ ໄປຕັດສິນໃຈກັນນີ້ ກັນເລີຍ ນັ່ງລົງ ນັ່ງລົງ ລູກຫຼານ ນັ່ງລົງ ລະວ່າ ບັດນີ້ ນັ່ງລົງນະແມ່ ນັ່ງລົງລະ ນັ່ງລົງລະ ນັ່ງລົງ ໂອ້ຍ ເປັນຂາຂອງ ລະຫວ່າງທີ່ລໍອັນຍ່າເພິ່ນສັນເນາະພີ່ນ້ອງ ເຮົາກະຊິມາເລາະເບິ່ງອັນບໍລິເວນວັດທ່າເນາະ. ແມ່ນ ຊິພາໄປເບິ່ງໝາກມ່ວງດົກພີ່ນ້ອງ. ດົກແຮງອີ່ຫຼີເດ້ ແບບໝາກຊ້ອຍໆຢູ່. ເບິ່ງຕົ້ນຜັກກະເດົາເພິ່ນນະ ຕົ້ນໝາກກະຖິນກໍມີ ຕົ້ນໝາກກະຖິນພີ່ນ້ອງ. ມີກະຖິນອ່ອນໆເລີຍ. ຊ່ວຍເຂົ້າປຸ້ນນະ. ຫ້າມເອົາຢູ່ວັດ. ໝາກມ່ວງ ມັນຫຼົ່ນເຕັມເລີຍ. ມີເກັບມາກິນສົ້ມປະ ເຕັມເລີຍນີ້. ເອົາຂອງວັດຈະບາບໄໝ? ບໍ່ເປັນຫຍັງ ຖ້າວ່າມັນຕົກແລ້ວນະ ຖ້າວ່າເອົາຢູ່ຕົ້ນເອົາບໍ່ໄດ້. ປ້າ ພີ່ນ້ອງເອີຍ ຕົ້ນນັ້ນໝາກມ່ວງຫຍັງ? ໄປເບິ່ງດູ ໄປເບິ່ງໃກ້ໆດູ. ສອງຕົ້ນເລີຍປ້າ. ສອງຕົ້ນຕິດກັນເລີຍ. ໂອ້ ຫາກະຫຼົ່ນໄມ້. ແມ່ນ ມັນຫຼົ່ນໄມ້. ໂອ້ຍ ແນວນັ້ນ ຍ່າເພິ່ນກໍກວາດຖິ້ມເນາະ ຫຼົ່ນຫຼາຍ. ອັນນີ້ໝາກມ່ວງຫຍັງອັນນີ້? ມ່ວງແກ້ວ ມ່ວງແກ້ວເດ້ນີ້ຫະ. ດົກແຮງ ໜ່ວຍໃຫຍ່. ເອີຍ ມີໄປເບິ່ງຂີ້ເຫຼັກໄປ ໄປ ຂີ້ເຫຼັກວ່າ. ຫຼົ່ນຫຼາຍ ລົມ ພີ່ນ້ອງ ລົມມັນຫຼົ່ນຫຼາຍ. ເບິ່ງດູ. ໂຕມັນບໍ່ຫ່ຽວ. ໜ່ວຍໃຫຍ່ແຮງ. ຊິພາໄປເບິ່ງຕົ້ນຂີ້ເຫຼັກເດີພີ່ນ້ອງ. ນີ້ນ້ອງໂຕກຽວຊິພາໄປເບິ່ງຕົ້ນຜັກຂີ້ເຫຼັກເນາະ. ເຮົາເຄີຍມາເກັບ ຕົ້ນໝາກຊົມພູ ນ້ອຍໆນີ້ອອກດອກແລ້ວພີ່ນ້ອງ ຊິເປັນໝາກລະ. ແຕ່ໂຕທີ່ຂອງເຮົາປູກຫັ້ນນະ ມີແຕ່ແມງກິນຈົນໃບຫ້ຽນເລີຍພີ່ນ້ອງ. ນີ້ຂອງເພິ່ນນີ້ເປັນ 3 ປີນີ້ແຫຼະນີ້ ເປັນໝາກເປັນພວງເລີຍເນາະ. ຫວານໆເດ້ ຕົ້ນນີ້ ຊົມພູໃຫຍ່ຫັ້ນເດ ເປັນໝາກແລ້ວພີ່ນ້ອງ. ຕົ້ນມະມ່ວງເພິ່ນລະນະ ຫຼາຍຕົ້ນແຮງ. ຕົ້ນນີ້ກໍກຳລັງຈໍໝາກ. ໄປ ໄປເບິ່ງຜັກຂີ້ເຫຼັກ. ເຂົາເຈົ້າໄປເກັບເອົາໄດ ຍອດໃຫຍ່ອວບຂະໜາດ. ເພິ່ນຕັດລົງເລື້ອຍໆເນາະ ບໍ່ໃຫ້ມັນສູງເນາະ. ແມ່ນ ເຮົາຕັດແລ້ວເພິ່ນໃຫ້ຊິປົ່ງ ປົ່ງນີ້ແຫຼະ ເຮົາເກັບລົງໄປກິນໄປແກງພີ່ນ້ອງ. ຂີ້ເຫຼັກນີ້ ມີສອງຕົ້ນເນາະ ຕົ້ນນີ້ນຳ. ໃຫ້ເກັບແຮງປົ່ງ ໃຫ້ເກັບແຮງປົ່ງ. ຕົ້ນນີ້ນຳ. ດອກອັນນີ້ກະອອກດອກຄັກຂະໜາດ ຕົ້ນຫວ່ານສີ່ທິດເດ້ນີ້ຄ່ະ. ເຮົາເຄີຍປູກສະໄໝຮຽນໃດ໋. ແມ່ນ ຫວ່ານສີ່ທິດເພິ່ນເອີ້ນ. ມັນເປັນຫົວຄືຫອມຫົວໃຫຍ່ນີ້ພີ່ນ້ອງ ແລ້ວກໍເອົາມາປູກ ປູກ ປູກ ປູກງ່າຍທີ່ສຸດເລີຍອັນນີ້ຄ່ະ. ແມ່ນ ບໍ່ຕິດກະເທື່ອກໍຍັງອອກດອກ. ມີແຕ່ດອກບໍ່ມີໃບ. ເອີ ເດ້ດອກໄມ້ເພິ່ນປູກໄວ້ນີ້. ດອກດາວເຮືອງ. ທາງວັດເພິ່ນປູກໄວ້ນີ້ພີ່ນ້ອງ ຄູບານ້ອຍເພິ່ນປູກ. ໂທອຸໄລຫາ ຍ່ານ້ອຍເພິ່ນກໍປູກ ຕາຍ ຕາຍແລ້ວເພິ່ນກໍປູກໃໝ່ອີກ. ຢູ່ເຮືອນເຮົາກໍປູກໂທອຸໄລນະພີ່ນ້ອງ ຕາຍ. ດຽວເຮົາຊິລອງປູກຕອນເດືອນ 5 ນີ້ເນາະ ວ່າມັນຊິຄືນບໍ່ ເພາະວ່າມັນ ຈັກມັນເປັນຫຍັງ ມັນປູກແລ້ວຄືນ. ເພິ່ນກໍເຮັດຮົ້ວອ້ອມຄັກເດ້ ເດ້ ແບ້ກໍບໍ່ກິນ. ແມ່ນ ເພິ່ນແບ້ເຂົ້າຕະຫຼອດເລີຍ. ເດ້ ຕົ້ນນັ້ນກໍດົກເດີ ນີ້ ໄປເບິ່ງຕົ້ນນັ້ນ. ເຫັນແລ້ວຕອນເຮົາເຂົ້າມາຫາ ເອີ ດົກ ຫຼົ່ນບໍ່? ຕົ້ນນັ້ນແຫຼະທີ່ສາມີຖ່າຍຕອນເຂົ້າມາວັດນະພີ່ນ້ອງ ກໍຫຼົ່ນຄືກັນ. ພໍແລ້ວເນາະ ພໍແລ້ວ. ພີ່ນ້ອງ ນັ້ນຄືຫຼັງຄາວັດທີ່ຍັງມຸງບໍ່ແລ້ວເນາະ. ລະວັງໝາກມ່ວງຫຼົ່ນໃສ່ຫົວເນາະ ໝາກມ່ວງໜ່ວຍໃຫຍ່. ພີ່ນ້ອງ ຫຼັງຄາວັດທີ່ພີ່ນ້ອງ FC ທາງຝັ່ງໄທເພິ່ນຝາກເງິນມາທຳບຸນເນາະພີ່ນ້ອງ. ນີ້ ເພາະເມື່ອກີ້ນີ້ກະເງິນທຳບຸນນະ ສາມາດປົດໜີ້ໄດ້ແລ້ວເນາະ. ດຽວເພິ່ນກໍຊິມາຊື້ອາລູຊິງ ອັນນີ້ແຫຼະ ເມທາຊີນເນາະ ມາມຸງໃຫ້ມັນແລ້ວເລີຍພີ່ນ້ອງ. ໄປເບິ່ງອັນລ່ອນທີ່ເພິ່ນໃສ່ເນາະພີ່ນ້ອງ ແລ້ວກະເບິ່ງອັນເພິ່ນຍິງແບບໃດເນາະ. ນີ້ຍັງບໍ່ແລ້ວ ຍັງບໍ່ທັນແລ້ວ ເພິ່ນກຳລັງ ຍັງບໍ່ໄດ້ເກັບນັ້ນເນາະ ຍັງບໍ່ໄດ້ອັນນັ້ນ ບໍ່ໄດ້ໃສ່ອັນນັ້ນ ເຂົາເອີ້ນຫຍັງ. ເຮົາເຫັນແຕ່ທາງໜ້າຄືນ້ອຍ ແຕ່ໃຫຍ່ໄດ໋ພີ່ນ້ອງເອີຍ ໃຫຍ່ແຮງ. ລ່ອນອັນທີ່ອັນຍ່ານ້ອຍເພິ່ນສັ່ງມານີ້ ເປັນລ່ອນອອກໃໝ່ເດ້ ລ່ອນທີ່ອອກມາໃໝ່ເນາະ. ສີນີ້ເລີຍຂອງເພິ່ນ. ຍ່ານ້ອຍເພິ່ນບໍ່ຢູ່ແມ່ນບໍ່? ຍ່ານ້ອຍເພິ່ນບໍ່ຢູ່ພີ່ນ້ອງມື້ນີ້. ທາງຫຼັງວັດກໍມີອັນສະໄດ໋ພີ່ນ້ອງ ມີສະປາ. ຊາວບ້ານກະລົງມາປ່ອຍປາຢູ່ໄດ໋ ທຳບຸນປ່ອຍປາລົງໜອງສະນີ້ແຫຼະ. ອັນນີ້ຄືພາບມຸມກວ້າງພີ່ນ້ອງ ສາວໝີຖ່າຍເປັນມຸມກວ້າງໃຫ້ເບິ່ງເນາະ. ລົມແຮງ ໜາວ ໜາວ. ເຖິງຊິຫຼົ່ນຫຼາຍກະຕິດຫຼາຍ ເພາະວ່າມັນດົກປີນີ້ຄ່ະ. ນ້ອງໂຕໄປຍ່າງມາແລ້ວ ຍ່າງມາມ່ວງສຸກກ່ອນນະ. ເກັບກວາດ ມະມ່ວງດົກ ມ່ວງກະສໍໂບກເຂົ້າ ທາງໜ້າມ່ວງກະສໍ. ຕອນນີ້ເອົາພາດຫອຍອອກມາແລ້ວພີ່ນ້ອງ. ນ້ອງໂຕກຽວວ່າເອົາຫອຍມາ ເອົາຫອຍມາ ຫອຍເຊີຣີ. ລວກແລ້ວຮຽບຮ້ອຍ ເຊີຣີ ຫອຍເຊີຣີ. ນ້ອງໂຕກຽວກຳລັງເອົາອັນກະໂຕກຖ້ວຍລົງມາລ້າງພີ່ນ້ອງ. ອັນນີ້ກໍໜໍ່ໄມ້ ຍັງບໍ່ທັນອອກໜໍ່. ຍາມຝົນພີ່ນ້ອງ ໜໍ່ຊິອອກເຕັມຂະຫຍະເລີຍ. ອັນນີ້ຄືໂຮງທານວັດສີມົງຄຸນວະນາຣາມ ບ້ານສົມພັດວິໄລ ໂຮງຄົວ. ຄົວອັນຍ່ານ້ອຍເພິ່ນເຮັດກໍຍັງບໍ່ທັນແລ້ວພີ່ນ້ອງ. ຄົວ ເຄົາເຕີຄົວ. ຮູ້ສຶກວ່າອັນວັດບ້ານເຮົານີ້ຕົ້ນມະມ່ວງຫຼາຍ. ຢູ່ຫ້ອງໂຮງຄົວກໍມີຕົ້ນໜຶ່ງ. ຍ່ານ້ອຍເພິ່ນອັນຊື້ມາແຕ່ຝັ່ງໄທເດ້ເນາະ ພັນອັນມະມ່ວງນີ້. ອັນນີ້ໜ້າຊິແມ່ນມະມ່ວງຂຽວໃຫຍ່ຫັ້ນແຫຼະເນາະ ໜ່ວຍລະເຄິ່ງກິໂລ. ດອກໄມ້ ດອກດາວເຮືອງ. ນີ້ນ້ອງໂຕກຽວກໍລ້າງຖ້ວຍແລ້ວຮຽບຮ້ອຍແລ້ວພີ່ນ້ອງ. ເຮົາກໍຊິເມືອກິນເຂົ້າເຊົ້າຢູ່ເຮືອນເນາະ. ແມ່ນ ເບິ່ງນີ້ພາດຫອຍ ອັນນີ້ພີ່ນ້ອງໄດ້ຫອຍ. ຕອນນີ້ກະພີ່ນ້ອງເອີຍ ແດດຍັງບໍ່ອອກມາຄັກປານໃດ ຍັງໜາວແຮງຢູ່ຕອນນີ້. ໜາວ ໜາວວ່າ. ໄປພີ່ນ້ອງ ມື້ນີ້ເຮົາກະຊິເມືອກ່ອນເນາະ. ໄປ ນ້າຈ່ອຍເພິ່ນກະບໍ່ໄດ້ຢູ່ບໍ່ໄດ້ເຊົາເດ້ພີ່ນ້ອງ ເພິ່ນກະເຮັດວຽກທຳຄວາມສະອາດເດີ່ນວັດ. ມື້ນີ້ຍ່າຈ່ອຍຢູ່ກັບອັນຈົວນ້ອຍ. ກໍມີເຫັນອ້ອຍຕົກ.